ຂຶ້ນໄປກໍຮອກພີ່ນ້ອງ ໂອ້ຍ ຫ້າຫົກໂຕພີ່ນ້ອງເອີຍ ແຕ່ວ່າມັນບໍ່ເຂົ້າເປົ້າພີ່ນ້ອງ ບໍ່ຮູ້ຊິແກ້ແລ້ວພີ່ນ້ອງເອີຍ. ເປັນນຳລູກຫວ່ານ ລູກຫວ່ານມັນໃຫຍ່ຫຼາຍພີ່ນ້ອງ ອາດຊິປ່ຽນລູກຫວ່ານໃໝ່ມາຊຸດໜ້າພີ່ນ້ອງ. ອຸ້ຍ ສະຫວັດດີຕອນເຊົ້າອີກເທື່ອໜຶ່ງພີ່ນ້ອງ. ມື້ນີ້ຊິພາພີ່ນ້ອງໄປຍ່າງໜ້າລັດເຊົາພີ່ນ້ອງ ແລ້ວກະຊິ ຂາກັບມາກະຊິຢາມກັບເລີຍພີ່ນ້ອງ ກັບທີ່ວ່າເຮົາໃສ່ວານນີ້ປະມານຢູ່ສາມຫຼັງ ແລ້ວກະຊິຍ່າງໄປລັດປ່າ ຍິນສຽງໄກ່ຂັນ ແລ້ວກະນົກຮ້ອງຫຼາຍເທິງພີ່ນ້ອງ. ຊິລອງໄປຍ່າງກ່ອນເບິ່ງກ່ອນພີ່ນ້ອງເອີຍ ກະລະມານພີ່ນ້ອງ. ເຮົາໄປມື້ນີ້ນີ້ ພໍ້ອີ່ຫຍັງເຮົາກະຊິໃສ່ເລີຍພີ່ນ້ອງເອີຍ ວ່າແຕ່ພໍ້ພີ່ນ້ອງເອີຍ. ໄປພີ່ນ້ອງ ໂອ້ ດີນົກ. ເຫັນນົກບິນໄປລອງດານພີ່ນ້ອງ ກຳລັງວ່າຊິປົງກ້ອງຍິງພີ່ນ້ອງ ມັນບິນໄປກ່ອນອີກ ດຽວຊິຄ່ອຍນຳໄປພີ່ນ້ອງເອີຍ. ນົກມັນຕອມດອກກະໂດນພີ່ນ້ອງເອີຍ. ມາແລ້ວພີ່ນ້ອງ ມາແລ້ວ. ຊິແມ່ນນົກຫຍັງເດີພີ່ນ້ອງເອີຍ ເບິ່ງກ່ອນ. ເອົ້າ ມັນແລ່ນຕົວະ. ມັນບໍ່ຕາຍພີ່ນ້ອງ. ນີ້ ນີ້ ໃຊ່ລະ ເອົ້າ ນົກໃຫຍ່ເດ້ນີ້. ໂອ້ ງານນີ້ຕ້ອງໄກກວ່ານີ້. ໂອ້ຍ ນີ້ໄດ້ແລ້ວພີ່ນ້ອງ. ໂອ້ ນົກກະແຊວໃຫຍ່. ຖືວ່າປະມານແລ້ວພີ່ນ້ອງເອີຍ. ນົກກະແຊວ ນົກແຊວພີ່ນ້ອງ ຖືກປີກມັນ. ແຖວນີ້ບໍ່ມີກະຮອກພີ່ນ້ອງເອີຍ. ຫາກນົກນີ້ກໍຫຼາຍຢູ່. ກັບໄປງຸ້ມຄືນພີ່ນ້ອງເອີຍ. ຍ່າງມາໄກແຕ່ກໍບໍ່ພໍຫຍັງພີ່ນ້ອງ. ບໍ່ມີກະຮອກພີ່ນ້ອງ. ໂອ້ ລັດເຊົາຄືວ່າຊິໄດ້ພໍກະຮອກກໍບໍ່ມີພີ່ນ້ອງ. ດຽວຊິລົງໄປກູ້ກັບກ່ອນພີ່ນ້ອງເອີຍ. ກັບຕົວທີ່ວ່າເຮົາໃສ່ວານນີ້ ຕາມຫຼັງ ຊິມາຫຼືບໍ່? ອໍ ບໍ່ກິນເນາະພີ່ນ້ອງເນາະ. ຖືວ່າບໍ່ໝານເດ້ກັບ. ບໍ່ວ່າເອງກໍບໍ່ເຄີຍໃສ່ນະພີ່ນ້ອງ. ກຳລັງພວມໃສ່ກັບເປັນຄັ້ງແລກ ກັບຕົວນີ້. ໂອ້ ເກືອບມື. ໂອ້ ຮອດແຄມແລ້ວພີ່ນ້ອງເອີຍ. ບໍ່ໝານຫຍັງເລີຍ ໝານແຕ່ນົກຕົວດຽວ. ມັນເປັນແຕ່ນົກຕົວດຽວພີ່ນ້ອງ ນົກກະແຊວນ້ອຍ. ຂຶ້ນໄປກໍເທິງເຕີບພີ່ນ້ອງ ຢູ່ເທິງ ໄປເທິງພຸ້ນ ແຕ່ບໍ່ພໍອີ່ຫຍັງພີ່ນ້ອງ ມີແຕ່ນົກກະແຊວ. ກະຮອກ ງຶດວ່າກະຮອກນີ້ບໍ່ມີພີ່ນ້ອງເອີຍ. ໂອ້ ງຶດອີ່ຫຼີຫຼໍ. ກະຮອກກະແຕເນາະ ຍາມເຊົ້ານີ້ແທນທີ່ຊິມີນະ ແຕ່ວ່າບໍ່ພໍເລີຍ. ອັນນົກແຊວຫັ້ນກະຫຼາຍຢູ່ ນົກແຊວ ແຕ່ວ່າເຮົາບໍ່ຍິງມັນ ເລີຍຍິງເອົາແຕ່ໂຕດຽວນີ້. ມີກົກໝາກໄຮເດ້ພີ່ນ້ອງນີ້ ກົກໝາກໄຮນີ້ ທີ່ເຮົາຢູ່ນີ້ ມັນກໍບໍ່ທັນສຸກພີ່ນ້ອງເອີຍ. ໃສ່ກັບສາມຫຼັງພີ່ນ້ອງ ໃສ່ທົດລອງເບິ່ງນະ. ບໍ່ເຫັນເລີຍພີ່ນ້ອງ ມິດຈີດີ ບໍ່ພໍ ບໍ່ໄດ້ ບໍ່ເຫັນພໍໂຕ. ໜູກໍບໍ່ເຫັນພີ່ນ້ອງ. ຖ້າເຮົານອນນີ້ ບ່ອນເຮົານອນນີ້ ໜູນີ້ກໍຫຼາຍຢູ່ ບ່ອນເຮົານອນ. ຫາຍ່າງໄປເຫັນ ຫາຍ່າງໄປເບິ່ງກໍເຫັນຢູ່ໜູ ແຕ່ວ່າເຮົາໄປໃສ່ກັບຫັ້ນບໍ່ກິນ ງຶດຄືກັນ. ກັບຕົວນີ້ກໍຊິໄດ້ ມື້ນີ້ຊິໄດ້ຍ້າຍທັບລົງລຸ່ມພີ່ນ້ອງເອີຍ ຊິຍ້າຍລົງລຸ່ມ. ຕອນນີ້ກໍຍັງຖ້າທີມງານ ທີມງານຍັງໄປກູ້ມອງພີ່ນ້ອງ. ບ່ອນກູ້ເຄື່ອງກູ້ຂອງໄວ້ຖ້າເຂົາພີ່ນ້ອງ. ຍິງກະຮອກຢ້ານມັນຈັບ ມັນກິນດອກອັນນີ້. ນີ້ດອກອັນນີ້ນີ້ພີ່ນ້ອງ ມາກິນດອກໝາກຫວ້າ ຍັງບໍ່ຖືກພີ່ນ້ອງເອີຍ. ເສຍດາຍເດ້ກະຮອກ. ຍ້າຍທັບມາເວັນນີ້ພີ່ນ້ອງເອີຍ ມາແຕ່ວານນີ້ ຄືນນີ້ເຮົານອນຢູ່ເທິງພີ່ນ້ອງ ແຕ່ວ່າມື້ນີ້ເຮົາມາຍ້າຍທັບໃໝ່ພີ່ນ້ອງເອີຍ. ຊິຂູດມ່ອນອັດລູກກ່ອນພີ່ນ້ອງ. ເວັນນີ້ຍ່າງໄປ ຂຶ້ນໄປທາງຫຼັງພູນີ້ພີ່ນ້ອງ ມັນເປັນຫຼັງດອນພີ່ນ້ອງ ກະຮອກພີ່ນ້ອງເອີຍ ແຕ່ວ່າບໍ່ຖືກ ຈັດໄປ 30 ບາດບໍ່ຖືກພີ່ນ້ອງ. ມັນເປັນນຳລູກຫວ່ານ ລູກຫວ່ານມັນໃຫຍ່ຫຼາຍພີ່ນ້ອງ. ເຮົາຊິປ່ຽນລູກຫວ່ານໃໝ່ມາຊຸດໜ້າພີ່ນ້ອງ. ກະຮອກຫ້າຫົກໂຕ ຍິງບໍ່ທັນພີ່ນ້ອງ. ໂອ້ຍ ນາຍ ເສຍດາຍກະຮອກເນາະ. ລອງຂູດມ່ອນໃໝ່ ລອງເປັນມ່ອນບໍ່ ວ່າຕອນນັ້ນມັນເປັນມ່ອນເຈ້ຍ ໃຊ້ມ່ອນເຈ້ຍນະ. ເຮັດທັບຖ້າເຂົາເຈົ້າພີ່ນ້ອງ ຖ້າທີມງານໄປກາງມອງພີ່ນ້ອງເອີຍ. ດຽວເຂົາກໍກັບມາພີ່ນ້ອງ ມາສາມຄົນມື້ນີ້ ເຮືອເຫຼັ້ມດຽວ. ວັນຂຶ້ນໄປຫຼັງພູພີ່ນ້ອງເອີຍ ຫວ່າງແລງນີ້ ກໍເລີຍບໍ່ໝານພີ່ນ້ອງ ພໍຢູ່ແຕ່ບໍ່ໝານ ບໍ່ຖືກ 30 ບາດບໍ່ຖືກພີ່ນ້ອງເອີຍ. ຈັກຊິວ່າເປັນນຳອີ່ຫຍັງ. ມັນບໍ່ຕອມພີ່ນ້ອງ ກໍບໍ່ຮູ້ວິທີເຮັດກັນພີ່ນ້ອງເອີຍ. ຊິລອງແບນເບິ່ງກ່ອນພີ່ນ້ອງ. ເຮົາໃສ່ລູກຫວ່ານນ້ອຍໆນີ້ແຫຼະພີ່ນ້ອງ ແຕ່ວ່າມັນກໍບໍ່ຖືກ ລູກຫວ່ານນ້ອຍ. ໃຜຮູ້ວິທີແປງພີ່ນ້ອງ ຄອມເມັນບອກເດີພີ່ນ້ອງເອີຍ. ນີ້ພີ່ນ້ອງ ຊິລອງຍິງມາໃສ່ນີ້ພີ່ນ້ອງເອີຍ ວ່າມັນຊິເຂົ້າບໍ່ຫຼືບໍ່ ບໍ່ຮູ້ວ່າມັນເປັນນຳຫຍັງພີ່ນ້ອງ. ໂອ້ ບໍ່ເຂົ້າເດີພີ່ນ້ອງເອີຍ ມັນມາເບື້ອງຂວາພີ້ຫຼາຍກວ່າ ເພິ່ນມາຂວາຫຼາຍກວ່າ ເຂົ້າແຕ່ນັ້ນດຽວ ເຂົ້າແຕ່ຮູດຽວ ກັນອອກໝົດ. ໂອ້ ມັນມາຂວາເດີ. ຊິລອງເບິ່ງບາດທີສອງພີ່ນ້ອງ. ລອງເບິ່ງ. ບໍ່ເຫັນ. ບໍ່ຖືກ ບໍ່ຖືກ ພີ່ນ້ອງເອີຍ ເປັນນຳລູກຫວ່ານບໍ່ ພີ່ນ້ອງ? ພີ້ ມາພີ້ ພີ້ໝົດ. ບໍ່ຮູ້ຄືກັນພີ່ນ້ອງເອີຍ ມັນບໍ່ເຂົ້າເປົ້າພີ່ນ້ອງ ບໍ່ຮູ້ວິທີແກ້ແລ້ວພີ່ນ້ອງເອີຍ ມີແຕ່ລອງປ່ຽນລູກຫວ່ານໃໝ່ພີ່ນ້ອງ. ໂອ້ຍ ກໍຍ້ອນຍິງກະຮອກກໍບໍ່ຖືກພີ່ນ້ອງເອີຍ. ຖືວ່າເຮົາກໍໄດ້ຍ້າຍທັບໃໝ່ພີ່ນ້ອງເອີຍ ຍ້າຍທັບມາເທິງພີ່ນ້ອງ. ຢູ່ເທິງມັນບໍ່ມີປາພີ່ນ້ອງ ປາມັນບໍ່ຖືກ ກໍເລີຍໄດ້ຍ້າຍອອກມາ. ອັນນີ້ກໍກັບດັກນີ້ກໍໄດ້ຍ້າຍໝົດພີ່ນ້ອງເອີຍ ສາມຫຼັງ. ກັບດັກອັນຊຸດກ່ອນນັ້ນຖືກໝູປ່າພີ່ນ້ອງ ແຕ່ວ່າກໍບໍ່ໄດ້ຖ່າຍໃຫ້ພີ່ນ້ອງໄດ້ເບິ່ງ ເພາະວ່າໂທລະສັບມັນອັນນັ້ນ ມັນລັອກພີ່ນ້ອງ. ບໍ່ຮູ້ຄືກັນວ່າມັນຈັກເປັນຈັ່ງໃດ ມັນຂຶ້ນໄປແລ້ວ ເວລາວ່າຊິຖ່າຍ ເປີດຖ່າຍລະ ມັນປົດລັອກບໍ່ໄດ້ເລີຍພີ່ນ້ອງ ມັນຄ້າງເລີຍ. ຈົນໄດ້ມາໃຫ້ເຂົາຣີເຊັດໃຫ້ໃໝ່ຢູ່ບ້ານພີ້ນະ. ອັນນີ້ມັນກໍເປັນບຶງພີ່ນ້ອງ ເປັນຮ່ອມພູພີ່ນ້ອງເອີຍ. ຂຶ້ນໄປເທິງຫັ້ນແຫຼະພີ່ນ້ອງ ຂອງເວັນນີ້ ຂຶ້ນໄປກະຮອກພີ່ນ້ອງ ໂອ້ຍ ຫ້າຫົກໂຕພີ່ນ້ອງເອີຍ ແຕ່ວ່າເຮັດນຳບໍ່ທັນ ຍິງບໍ່ຖືກພີ່ນ້ອງ. ເບັດກໍບໍ່ທັນໄດ້ໃສ່ພີ່ນ້ອງເອີຍ ຖ້າເຮືອມາ ທີມງານໄປໃຫ້ອັນນັ້ນ ໄປໃສ່ເບັດ ໃສ່ມອງກໍບໍ່ທັນມາພີ່ນ້ອງເອີຍ. ກັບໄຟ ຊິດັງໄຟກໍບໍ່ມີພີ່ນ້ອງ ລືມກັບໄຟ ກັບໄຟເຫ່ຍ. ຖ້າກັບໄຟນຳເຂົາເຈົ້າ ເພິ່ນຕິຊິໄດ້ມາ ຊິໄດ້ດັງພີ່ນ້ອງ. ເຮັດແຄມຖ້າເຂົາເຈົ້າລຽບຮ້ອຍພີ່ນ້ອງເອີຍ. ວ່າຊິດັງໄຟກໍຫາແນວດັງບໍ່ມີ.